10 ໂມງແລ້ວມີໝູປ່າມາໂຕໜຶ່ງທຸກຄົນ ກິນແຈບໆໆໆ ແລ້ວກໍແລ່ນກັບຄືນ. ບ່າວຮຽງລຸກຍິງນຳບໍ່ທັນ. ຈາກປະສົບການທີ່ບ່າວຮຽງເຄີຍນັ່ງຫ້າງມານີ້ນະ ໝູປ່າຫຼາຍໆກຸ່ມ ຫຼາຍໆໝູ່ ເວລາມັນເຂົ້າໝາກໄມ້ນີ້ ມັນຊິໃຫ້ໂຕນ້ອຍນີ້ເຂົ້າກ່ອນ. ສະບາຍດີທຸກຄົນ ຕອນນີ້ບ່າວຮຽງມານັ່ງຫ້າງທຸກຄົນເອີຍ. ເຮົາມານັ່ງຕົ້ນໝາກໄມ້ນະ ຕົ້ນໝາກເດືອຍໄກ່ທຸກຄົນເອີຍ ຕົ້ນທີ່ມັນເຂົ້າກິນມື້ວານນີ້ທຸກຄົນ ມື້ຄືນນີ້ນະ. ເຮົາມາພໍ້ຫວ່າງເຊົ້ານີ້ ມັນກິນນີ້ແຕກທີບເລີຍທຸກຄົນ ໃນໂຕນີ້ນະ. ມື້ຄືນນີ້ເຮົາພໍ້ຢູ່ນີ້ແຫຼະ ມື້ຄືນນີ້ທຸກຄົນເອີຍ. ບ່າວຮຽງພໍ້ໝູສອງຈຸ ສອງກຸ່ມມື້ຄືນນີ້ ແລ້ວກະບ່າວຮຽງນັ່ງຫ້າງມື້ຄືນນີ້ນະ ບ່າວຮຽງຍິງແລ້ວມັນບໍ່ຖືກທຸກຄົນ ບໍ່ຖືກແຫຼະ ບ່າວຮຽງກະເລີຍມາພີ້ ມາພີ້ແລ້ວມາພໍ້ຢູ່ນີ້ອີກ ບາດນີ້ທຸກຄົນ ມາພໍ້ຢູ່ນີ້ອີກນະ. ມັນຫາເລາະກິນໝາກເດືອຍໄກ່ແຖວຈາຍດ່ານ ແຖວຮິມດ່ານທຸກຄົນເອີຍ. ຍາມນີ້ໝາກເດືອຍໄກ່ສຸກ ພໍດີເຮົາເຫັນໂຕນມັນກິນພໍດີເລີຍນະ. ມື້ນີ້ເຮົາມາຂຶ້ນນັ່ງແຕ່ເວັນໆທຸກຄົນເອີຍ ມາດັກມັນໄວ້ຖ້າແລ້ວນະ ແຕ່ເວັນທຸກຄົນ. ມີແຕ່ວ່າເຮົາລໍຖ້າມັນມາເລີຍທຸກຄົນ ຈັກມັນຊິມາຄືເກົ່າຫຼືບໍ່ນະ. ຖ້າວ່າມັນບໍ່ມາ ກະກຸ່ມໃໝ່ໜ້າຈະມາ ເພາະວ່າກຸ່ມນີ້ເຮົາພໍ້ແລ້ວເດ້ມື້ຄືນນີ້ທຸກຄົນ. ມີແຕ່ວ່າມາລໍລຸ້ນລໍເບິ່ງນຳກັນທຸກຄົນ. ມື້ນີ້ເຮົາມາດັກມັນແຕ່ເວັນທຸກຄົນ. ມັນຊິມາຈັກໂມງຈັກໂມງ ບ່າວຮຽງຊິອັບເດດໃຫ້ທຸກຄົນໄດ້ເບິ່ງນະ. ນີ້ໂຕນມັນທຸກຄົນ ນີ້ໂຕນໝາກເດືອຍໄກ່ ສຸກກຳລັງໄດ້ທີ່ເລີຍນະ ເຫຼືອງເຕັມຕົ້ນເລີຍທຸກຄົນເອີຍ. ມັນໂລນລົງແລ້ວກະໝູປ່າມັນມາກິນນະ ແຖວລຸ່ມຫັ້ນແຕກທີບເລີຍ ມັນກິນໝາກເດືອຍໄກ່ທຸກຄົນ ແຖວລຸ່ມມັນນະ. ນີ້ ມັນມານີ້ ເຮົາພໍ້ມັນຢູ່ນີ້ແຫຼະ ມື້ຄືນນີ້ທຸກຄົນ ເຮົາພໍ້ຢູ່ນີ້ແຫຼະນະ. ພໍດີບ່າວຮຽງມາຂຶ້ນນັ່ງນີ້ ມາຂຶ້ນຢູ່ນີ້ ນີ້ທຸກຄົນ ນີ້ ຢູ່ຕົ້ນໄມ້ລະແອ່ນນະ. ເຮົາຊິບໍ່ຂຶ້ນຢູ່ຕົ້ນມັນເອງນະ ເພາະວ່າມັນຢາກຕ່ຳແດ່ຈັກໜ້ອຍ ແລ້ວກະມັນທຳເລບໍ່ຄ່ອຍດີປານໃດ. ເຮົາຕ້ອງນັ່ງສູງໄວ້ຖ້າ ເພາະວ່າມັນຢູ່ທ້າຍດ່ານ ມັນຢູ່ກາງດ່ານແຫຼະ ອາກາດມັນຊິແປປວນຕະຫຼອດ ມັນຖືກກິນໄດ້ງ່າຍທຸກຄົນ. ບ່າວຮຽງກະເລີຍຫຍັບເຂົ້າມານັ່ງຢູ່ທາງໃນແດ່ໜ້ອຍໜຶ່ງ ແລ້ວກະຂຶ້ນນັ່ງຊິສູງໆແດ່ຈັກໜ້ອຍ ເພື່ອມັນມານີ້ບໍ່ໃຫ້ມັນຮູ້ ຫຼືວ່າບໍ່ໃຫ້ມັນຈັບຜິດວ່າມີຄົນຢູ່ນີ້ທຸກຄົນ. ນີ້ ຄວາມສູງນີ້ ບ່າວຮຽງເພີ່ມລະດັບຄວາມນັ່ງຈາກເມື່ອກ່ອນນະ ຂຶ້ນອີກໜ້ອຍໜຶ່ງທຸກຄົນນະ. ປົກກະຕິບ່າວຮຽງນັ່ງປະມານ 6 ແມັດ ອັນນີ້ບ່າວຮຽງນັ່ງຂຶ້ນມາອີກປະມານ 7 ແມັດໄດ້ນະ ປະມານ 7 ແມັດ 8 ແມັດນີ້ໄດ້ ຄວາມສູງ ພໍດີຊົ່ວຍິງເລີຍທຸກຄົນ. ນີ້ ແລ້ວກະບວກກັບສະພາບອາກາດຄືນເດືອນແຈ້ງເລີຍທຸກຄົນ. ຄືນເດືອນແຈ້ງນີ້ ເຮົາຍິງເລີຍທຸກຄົນ ມັນມາແລ້ວເຮົາຍິງເລີຍນະ. ເຮົາຍິງແບບບໍ່ໄຕ້ໄພເລີຍໄດ໋ທຸກຄົນ ມັນເດືອນແຈ້ງ ຄືເຮົາເຫັນໂຕຂອງມັນຢູ່ແລ້ວ ແລ້ວກະພື້ນທີ່ໃນໂຕນໝາກເດືອຍໄກ່ນີ້ ມັນແປນຢູ່ ທຳເລດີຢູ່ ຢູ່ເບື້ອງນີ້ນະ. ມີແຕ່ວ່າມັນມາແລ້ວ ເຮົາຍິງເລີຍແບບບໍ່ໄຕ້ໄພທຸກຄົນ. ມື້ຄືນນີ້ເຮົາຍິງພາດທຸກຄົນ ເຮົາຍິງພາດນະ ມື້ຄືນນີ້ນະ. ມື້ນີ້ບ່າວຮຽງມາແກ້ມືໃໝ່ທຸກຄົນເອີຍ. ຮັບຮອງວ່າເທື່ອນີ້ ຫຼືວ່າທ່ຽວນີ້ບໍ່ພາດແນ່ນອນ ຖ້າວ່າມັນມາທຸກຄົນເອີຍ. ຖ້າວ່າມັນບໍ່ມາກະມື້ອື່ນເຊົ້າກະຄ່ອຍວ່າກັນໃໝ່ທຸກຄົນເອີຍ ມື້ອື່ນເຊົ້ານະ ຖ້າວ່າມັນບໍ່ມາ. ບາງທີກຸ່ມໝູທີ່ເຮົາພໍ້ມື້ຄືນນີ້ ມັນບໍ່ມາ ກຸ່ມໃໝ່ກະອາດຈະມາ ເພາະວ່າໝູນີ້ມັນມີຫຼາຍກຸ່ມ ບ່າວຮຽງພໍ້ກະສອງກຸ່ມໄດ໋ມື້ຄືນນີ້. ເພາະວ່າຕົ້ນໝາກເດືອຍໄກ່ນີ້ ມັນບໍ່ມີແຕ່ຢູ່ໃນຕົ້ນດຽວໄດ໋ທຸກຄົນ ຢູ່ແຖວບໍລິເວນດ່ານແຖວນີ້ນີ້ ມີແຕ່ຕົ້ນໝາກເດືອຍໄກ່ສຸກທັງນັ້ນທຸກຄົນ ມີແຕ່ຕົ້ນໝາກເດືອຍໄກ່ສຸກທັງນັ້ນນະ. ໝູມັນມາແລ້ວ ມັນຫາເລາະສວນກິນເລີຍເດ້ທຸກຄົນ ມັນເລາະກິນເລີຍນະ ແຖວດ່ານແຖວນີ້ ນີ້ ມັນເລາະກິນເລີຍນີ້. ມາກັບພານມອງນະ ຄູ່ຫູຄູ່ເດືອນທຸກຄົນ ແຕ່ວ່າເຮົາກະໄດ້ແຍກທາງກັນທຸກຄົນ ແຍກທາງກັນ. ຕ່າງຄົນຕ່າງໄປນັ່ງຫ້າງ ບ່າວຮຽງມານັ່ງຢູ່ນີ້ ພານມອງໄປນັ່ງໂຊນເບື້ອງນະທຸກຄົນເອີຍ. ໝູມັນມາ ມັນກະມາທາງນັ້ນແຫຼະ ທາງພານມອງແຫຼະທຸກຄົນເອີຍ. ຖ້າວ່າມັນບິດພານມອງ ມັນກະມາຕຳບ່າວຮຽງ ຖ້າວ່າໝູມັນມາທາງບ່າວຮຽງກະ ມັນຊິໄປຕຳພານມອງພຸ້ນແຫຼະທຸກຄົນ ຖ້າວ່າມັນໄປພຸ້ນນະ. ມີແຕ່ວ່າເຮົາກະເບິ່ງໆໄປນຳກັນທຸກຄົນເອີຍ ວ່າມື້ນີ້ນີ້ ພານມອງ ຫຼືວ່າພານຮຽງຊິໄດ້ທັບກ່ອນກັນມື້ນີ້ທຸກຄົນ. ສະພາບອາກາດມື້ນີ້ກະຈັກເປັນຈັ່ງໃດທຸກຄົນ ເປັນຄຶ້ມໆນະ ເປັນຄຶ້ມໆ ແລ້ວກະມີລົມຫິວໆໆມານະ ນີ້. ແລ້ວກະຕອນທີ່ເຮົາຍ່າງມານະ ຟ້າຮ້ອງໄດ໋ທຸກຄົນ ຟ້າຮ້ອງຟ້າລັ່ນນະ ຕອນທີ່ເຮົາຍ່າງມາ. ບ່າວຮຽງກະບໍ່ແນ່ໃຈຄືກັນ ຢ້ານຝົນຕົກກະປານນັ້ນທຸກຄົນ ມື້ນີ້ນະ. ລົມໆມານີ້ກະຄືຊິຄືໆຢູ່ໄດ໋. ແລ້ວບາດນີ້ທຸກຄົນ ສົມມຸດວ່າເປັນຝົນເປັນລົມແນວນີ້ຕິ ເອົາແຫຼະບາດນີ້ ໂອ້ ໂອ້ ວ່າຕິຝົນຊິຕົກທຸກຄົນ. ພວມມານັ່ງຄັກໆ ໂອ້ ເອົາແລ້ວບາດນີ້ ຝົນຕົກນີ້ຊ່ອຍໄດ໋ທຸກຄົນ. ພາຍໃນຕົ້ນໄມ້ນັ່ງກະໃຫຍ່ເຕີບທຸກຄົນ ບ່າວຮຽງຂຶ້ນພູນີ້ ຕົ້ນໃຫຍ່ເຕີບນະ. ແຕ່ວ່າຖ້າວ່າມັນຝົນຕົກອີ່ຫຼີ ຫຼືວ່າມັນລົມແຮງ ເຮົາກະຊິໄດ້ລົງແຕ່ຫ້າງແຫຼະທຸກຄົນ ຖ້າວ່າມັນລົມແຮງນະ. ແລ້ວທຸກຄົນ ໃນທີ່ສຸດຝົນກໍຕົກຈົນໄດ້ນະ. ໂຊກບໍ່ເຂົ້າຂ້າງເລີຍທຸກຄົນ ຝົນຕົກແລ້ວນະ. ບ່າວຮຽງຊິລົງແຕ່ຫ້າງກ່ອນທຸກຄົນ ບໍ່ໄດ້ການແຫຼະທຸກຄົນເອີຍ. ໄປຫາຊົນຖ້ຳກ່ອນນະ ໄປຫາເບິ່ງຖ້ຳກ່ອນ ພໍໄດ້ຊົນກ່ອນ. ນີ້ຝົນມັນກຳລັງເລີ່ມຕົກນະ ຖ້າວ່າມັນຕົກແຮງກວ່ານີ້ນີ້ ມັນຊິລົງຍາກທຸກຄົນ ເຮົາຕ້ອງລົງກ່ອນນະ. ໂອ້ຍ ພໍ້ຖ້ຳແລ້ວທຸກຄົນ. ໂອ້ຍ ທຸກຄົນ ນີ້ ພໍ້ຖ້ຳແລ້ວບາດນີ້. ຖ້ຳນີ້ກະມີຄົນມາຢູ່ຢູ່ທຸກຄົນ ນີ້ ຄົນເຄີຍມາຢູ່ຢູ່ ນີ້ ແຕ່ວ່າບ່າວຮຽງບໍ່ເຄີຍມາຢູ່ຈັກເທື່ອຖ້ຳໂຕນີ້ທຸກຄົນ. ຄະແນນມັນຖ້ຳບໍ່ໄກນະ ເພາະວ່າຢູ່ແຖວນີ້ນີ້ມັນເປັນດ່ານທຸກຄົນ ມັນເປັນດ່ານເລີຍ ມັນມີຖ້ຳແຖວນີ້ ນີ້ ມີໄມ້ຜູກອູ່ຢູ່ ນີ້. ໂອ້ ແຕ່ວ່າຖ້າວ່າຝົນຕົກແຮງນີ້ ນ້ຳໄຫຼເລາະນີ້ເດ້ທຸກຄົນ. ນີ້ ມັນເປັນຮ່ອງມານີ້ນະ ນີ້ ມັນເປັນຮ່ອງນ້ຳໄຫຼມານີ້. ຖ້າວ່າຝົນຕົກແຮງນີ້ ນ້ຳເລາະນີ້ເດ້ນີ້. ຖ້າວ່າຝົນຕົກບໍ່ແຮງນີ້ ໃຄແນ່ພໍໄດ້ຊົນຢູ່. ນີ້ ຖ້ຳກະໃຫຍ່ຢູ່ທຸກຄົນ ນີ້ນະ. ໂອ້ ມີອັນນີ້ອີກເດ້ທຸກຄົນ ນີ້ ມີຂີ້ສູດອີກເດ້ທຸກຄົນ ນັ້ນນະ. ນີ້ ຂີ້ສູດຫຼືຂີ້ຄັ່ງວະ? ສະຫຼຸບເຮົາປອດໄພແລ້ວບາດນີ້ທຸກຄົນເອີຍ. ຍັງແຕ່ພານມອງນະ ຍັງແຕ່ຄູ່ຫູບ່າວຮຽງ ພານມອງຈັກຊິເປັນຈັ່ງໃດ ຈັກເພິ່ນຊິຮູ້ຈັກບໍ່ວ່າມັນມີຖ້ຳຢູ່ນີ້ນະ. ຖ້າວ່າເພິ່ນບໍ່ຮູ້ ເພິ່ນກະໜ້າຈະໄປຢູ່ຖ້ຳອື່ນແຫຼະທຸກຄົນ ເພາະວ່າແຖວນີ້ກະໜ້າຊິມີຖ້ຳຫຼາຍຢູ່. ແຕ່ທາງທີ່ດີນີ້ກະ ເຮົາກະຄວນມາຢູ່ນຳກັນແຫຼະດີກວ່າທຸກຄົນນະ. ເພິ່ນລົງມາໃຄຕິ. ຫຼັກຜູກອູທຸກຄົນ. ນີ້ ເຮົາກໍຜູກອູໃສ່ຫຼັກໂຕນີ້ ແລ້ວໄປໃສ່ຫຼັກໂຕນັ້ນນະ. ຢ້ານແຕ່ທາງລຸ່ມແລ້ວຖູດທຸກຄົນ. ສະບາຍບາດນີ້ທຸກຄົນ. ກໍຍັງແຕ່ພານມອງເຮົານະບາດນີ້ ຈັກຊິເປັນຈັ່ງໃດພານມອງເຮົາ. ໂອ້ ຄັນເອີ້ນກໍຄືຊິບໍ່ໄດ້ຍິນດອກທຸກຄົນ ເພາະວ່າມັນຢູ່ຄົນລະສົນດານນະ. ຝົນນີ້ມັນກໍຕົກບໍ່ແຮງທຸກຄົນເອີຍ ພໍດີແບບວ່າຊ່ຳພໍດີແຂ້ງປຽກນະທຸກຄົນ. ນີ້ ແຕ່ວ່າຕອນນີ້ມັນເລີ່ມເຊົາແດ່ລະໜ້ອຍໜຶ່ງທຸກຄົນ ນີ້ນະ. ມີແຕ່ວ່າເຮົາລໍຖ້າຝົນເຊົາສະໜິດ ແລ້ວກະລົມນິ່ງສະໜິດທຸກຄົນ ແລ້ວເຮົາຊິຂຶ້ນໄປຜູກອູຜູກເປ້ ນັ່ງຫ້າງໄມ້ຢູ່ບ່ອນເກົ່າເລີຍທຸກຄົນ. ຄືເຮົາຍັງບໍ່ທັນລົ້ມເລີກຄວາມພະຍາຍາມໃດທຸກຄົນ ເຮົາຍັງບໍ່ທັນລົ້ມເລີກຄວາມຕັ້ງໃຈຢູ່ນະ. ກະບາງທີຖ້າວ່າເຮົາບໍ່ຂຶ້ນໄປຜູກອູ ກະບາງທີເຮົາຊິໄປຫາເລາະໄຕ່ຕາເລີຍກະໄດ້ທຸກຄົນ ເພາະວ່າຝົນຕົກແຫຼະ ຝົນຕົກນີ້ ຝົນນີ້ກຳລັງກ້ອນແລກໄດ໋ທຸກຄົນ. ຝົນໃນທ່ຽວນີ້ກຳລັງທ່ຽວແລກນະ. ຖ້າວ່າຝົນຕົກແລ້ວແຫຼະ ສັດປ່ານີ້ໜ້າຈະອອກຫຼາຍທຸກຄົນເອີຍ ໜ້າຈະອອກຫຼາຍນະ ຝົນຕົກ. ຄືກັນກັບສັດບ້ານເຮົານີ້ແຫຼະ ສັດບ້ານເຮົາ ຫຼືວ່າຄົນເຮົາກໍແລ້ວແຕ່ທຸກຄົນ ຖ້າວ່າຝົນຕົກແລ້ວ ຊວນກັນອອກຫາກິນໄດ໋ທຸກຄົນ. ບໍ່ວ່າຄົນ ແລະ ສັດ ຖ້າວ່າຝົນຕົກນີ້ຊວນກັນອອກຫາກິນເປັນສ່ວນຢູ່ນະ. ສັດກໍຄືຊິອອກຫຼາຍຢູ່ທຸກຄົນ. ຖ້າວ່າເຮົາບໍ່ຂຶ້ນໄປນັ່ງຫ້າງນີ້ ເຮົາໄປຫາເລາະໄຕ່ຕານີ້ກະຍັງມີໂອກາດໄດ໋ທຸກຄົນ ຍັງມີໂອກາດຊິພໍ້ສັດນີ້ຫຼາຍຢູ່ໄດ໋. ຕ້ອງນ້ຳກິນກ່ອນທຸກຄົນ. ໂອ້ຍ ຝົນກໍເຊົາຊ້ຳ ຫິວນ້ຳແຮງທຸກຄົນ ບໍ່ໄດ້ຖືນ້ຳມາກິນມານະ. ນີ້ ເອົາ ຫຍ້ອຍນີ້ແຫຼະ ນີ້ ນ້ຳມັນຫຍ້ອຍລົງມາແຕ່ຂີ້ຫີນທຸກຄົນ. ຕອນນີ້ຝົນກໍເລີ່ມເຊົາແດ່ແລ້ວໜ້ອຍໜຶ່ງ ແຕ່ວ່າກໍຍັງເປັນຝອຍໆ ຝອຍໆ ຢູ່ເດ້ທຸກຄົນ. ວ່າຊິດັງໄຟກໍຫຼົງຖືເຫຼັກກັບໄຟມາທຸກຄົນ ບໍ່ມີໄຟຊ້ຳນະ. ເອົາ ປານີ້ແຫຼະ ບໍ່ມີເຫຼັກກັບໄຟ ບາດມັນຊິເປັນທຸກຄົນ ຈັ່ງຊີ້ກໍເປັນນະ. ວ່າຊິເອົາມັນຄັກໆ ທຸກຄົນ ຜູກອູຄັກບໍ່ຄັກ ຕັ້ງໃຈມາຢ່າງຄັກທຸກຄົນເອີຍ. ເຮົາມາແຕ່ທັບນີ້ໄກເຕີບໄດ໋ທຸກຄົນ ຍ່າງມາເກືອບໆ ຊົ່ວໂມງໜຶ່ງພຸ້ນນະ ຍ່າງມານີ້. ຝົນເຊົາໄຄຕິ ແຕ່ວ່າຝົນເຊົານີ້ ຈະໄດ້ເຮົາກໍຊິຂຶ້ນໄປນັ່ງຄືເກົ່າຫັ້ນແຫຼະທຸກຄົນ. ຝົນເຊົາ ຢາກບໍ່ຢາກມັນມາຢູ່ແລ້ວ ມັນເຄີຍກິນນະ. ເລົ້າເຂົ້າມັນແຫຼະ ຢູ່ນີ້ໆ ທຸກຄົນເອີຍ ມີແຕ່ຕົ້ນໝາກເດືອຍໄກ່ຢູ່ໃນນີ້ນີ້ນະ. ໝູປ່າມັນບໍ່ມາກິນຢູ່ນີ້ ມັນຊິໄປກິນໃສທຸກຄົນ. ໄດ້ມາແລ້ວທຸກຄົນ ນີ້ນ້ຳເຮົາຕົງມາແຕ່ຫີນນະ. ນີ້ ກະບໍ່ຢາກສະອາດປານໃດແຫຼະທຸກຄົນ ມັນຢາກເປັນສີເຫຼືອງໆ ແດ່ ເພາະວ່າ ອັນນ່າ ມັນກຳລັງລ້າງຂີ້ຫີນໃໝ່ນະ ຝົນໃໝ່ທຸກຄົນ ນີ້ມັນເປັນນ້ຳໄຄຫີນໄຄຫຍັງໄປນະ. ແຕ່ວ່າມັນກະໃສຢູ່ໃດ໋ ໃສຢູ່ ນີ້ ຈັ່ງໃດກະຕ້ອງກິນຫັ້ນແຫຼະທຸກຄົນເອີຍ ເພື່ອປະທັງຊີວິດນະ. ນີ້ ຢູ່ແຖວນີ້ມັນບໍ່ມີນ້ຳທຸກຄົນ ມີແຕ່ດ່ານເບິດນະແຖວນີ້. ຊາດກະຄືນ້ຳປົກກະຕິຫັ້ນແຫຼະທຸກຄົນ ແຕ່ວ່າມັນຢາກຖືກກິ່ນເປັນອັນນ່າ ຖືກກິ່ນຂີ້ຫີນຫັ້ນແຫຼະ. ໂອເຄ ພໍບໍ່ຕາຍທຸກຄົນ. ຕອນນີ້ຝົນເຊົາແລ້ວທຸກຄົນ ຝົນເລີ່ມເຊົາແລ້ວນະ ແຕ່ວ່າຍັງລົມທຸກຄົນນີ້ ລົມນີ້ຍັງລົມຢູ່ນີ້. ມີແຕ່ວ່າເຮົາຊິນອນລໍຖ້າໃຫ້ລົມມັນເຊົານິ່ງກ່ອນທຸກຄົນ ໃຫ້ລົມມັນເຊົາກ່ອນນະ ແລ້ວເຮົາຈັ່ງຊິໄປຂຶ້ນຜູກອູທຸກຄົນ. ຖ້າວ່າອາກາດມັນຍັງແປປວນ ຫຼືວ່າຝົນຍັງຊິຕົກອີກນີ້ກະ ເຮົາກະຊິໄດ້ນອນຢູ່ນີ້ແຫຼະທຸກຄົນ ນອນຢູ່ນີ້ແຫຼະນະ ສຳລັບມື້ນີ້ທຸກຄົນ. ຖ້ຳໜ່ວຍນີ້ກະຕັ້ງຄັກອີ່ຫຼີທຸກຄົນ ກວ້າງອີກພ້ອມນະ. ຖ້າວ່າເຮົາມາຢູ່ຫຼາຍໆຄົນຢູ່ນີ້ ກະຖືວ່າສະດວກເດ້ ມາຢູ່ໃນຊ່ວງຍາມຝົນ ມີນ້ຳໃຫ້ໃຊ້ອີກທຸກຄົນ ເພາະວ່າມັນຢູ່ ຮ່ອງມັນໄຫຼຜ່ານນີ້ເລີຍນະ ມີນ້ຳເລີຍ. ຄົນກະຢູ່ສອງຟາກຝັ່ງນີ້ກະໄດ້ ໂນ້ນເບື້ອງໜຶ່ງກັບໂນ້ນເບື້ອງນີ້ທຸກຄົນ ນີ້ນະ ສະບາຍເລີຍ ຢູ່ນ້ຳກະມີໃຊ້ກະບອດເລີຍນະ ໃຫຍ່ອີກ. ລົມພັດຜ່ານເຂົ້າມາ ມັນເປັນປ່ອງເລີຍທຸກຄົນ ເຢັນຢູ່. ໄປຕໍ່ທຸກຄົນ ບາດນີ້ໄປຂຶ້ນຜູກອູຢູ່ໝ່ອງເກົ່າຫັ້ນນະ. ຝົນກະຕົກພໍດີຂັດຈັງຫວະອີ່ຫຼີ ຝົນກະ ບ່າວຮຽງກັບຂຶ້ນມານັ່ງຫ້າງຄືເກົ່າແລ້ວທຸກຄົນ ມານັ່ງບ່ອນເກົ່າເລີຍນະ. ນີ້ ລົມກະຍັງຢາກແປປວນຢູ່ຈັກໜ້ອຍທຸກຄົນ ລົມກະນະ ແຕ່ວ່າຕໍ່ໄປມັນກະໜ້າຈະນິ່ງແຫຼະທຸກຄົນ. ແລ້ວກະເຮົາຢ້ານມັນເຂົ້າກ່ອນ ເຮົາຢ້ານບໍ່ທັນທຸກຄົນ. ບາງທີມັນມາແຕ່ຄ່ຳ ຫົວຄ່ຳກະມີທຸກຄົນເອີຍ ແລ້ວເຮົາຢ້ານມັນເຂົ້າກ່ອນແຫຼະ ເຮົາກະເລີຍຕັດສິນໃຈຂຶ້ນມາເລີຍທຸກຄົນເອີຍ ມາຜູກເລີຍນະ. ມີແຕ່ລໍລຸ້ນລໍເບິ່ງນຳກັນທຸກຄົນເອີຍ ມື້ນີ້ນະ. ຕອນນີ້ເວລາ 10 ໂມງທຸກຄົນເອີຍ 10 ໂມງແລ້ວ ມີໝູປ່າມາໂຕໜຶ່ງທຸກຄົນ. ບາງຢ່າງນີ້ມີໝູປ່າມາໂຕໜຶ່ງນະ ປະມານ 30 ໂລນີ້ແຫຼະ. ບ່າວຮຽງລຸກຍິງນຳບໍ່ທັນທຸກຄົນເອີຍ ບ່າວຮຽງນອນຢູ່ນະ ບ່າວຮຽງຍິງນຳບໍ່ທັນ. ມັນມາກິນບໍ່ພໍນາທີໜຶ່ງເທົ່ານັ້ນ ມັນມາ ມັນກິນຈັບໆໆ ປະມານນາທີໜຶ່ງ ບ່າວຮຽງລຸກນຳບໍ່ທັນທຸກຄົນເອີຍ ຍິງນຳກະບໍ່ທັນ. ພໍດີເຫັນແວບໆໆ ກິນຈັບໆໆ ແລ້ວກະແລ່ນກັບຄືນທຸກຄົນນະ. ນາຍນີ້ທຸກຄົນ ຍິງບໍ່ທັນ ບ່າວຮຽງລຸກຍິງນຳບໍ່ທັນນະ ຢ່ານີ້. ຕອນນີ້ສະພາບການນີ້ເຂົ້າຂັ້ນປົກກະຕິແລ້ວທຸກຄົນ ຝົນກະບໍ່ມີ ລົມກະນິ່ງແລ້ວນະ. ໝູປ່າມັນມາແລ້ວນີ້ ແຕ່ວ່າມັນມາໂຕດຽວ ມີແຕ່ວ່າເຮົາຊິລໍຖ້າກຸ່ມໃຫຍ່ມັນມາທຸກຄົນ. ໂຕນີ້ນີ້ອາດຈະເປັນອັນນັ້ນ ສາຍສືບມັນກະໄດ້ ອາດຈະເປັນສາຍສືບມັນມາຕວດຄວາມປອດໄພລ່ວງໜ້າທຸກຄົນ. ນີ້ ໂຕນີ້ມັນມາໂຕໜຶ່ງ 30 ໂລ. ເຮົາຊິນັ່ງຕໍ່ໄປທຸກຄົນເອີຍ ຈົນກວ່າກຸ່ມໃຫຍ່ມັນຊິມານະ. ນົກແຕ່ເວັນຮ້ອງທຸກຄົນ. ຖ້າວ່ານົກອັນນີ້ຮ້ອງຍາມກາງຄືນນະ ສະແດງວ່າມັນເຫັນສັດປ່າທຸກຄົນ ມັນທ້ວງສັດປ່ານະ. ຟ້າກະຮ້ອງທຸກຄົນເອີຍ ຈັກວ່າຝົນຊິຕົກອີກບໍ່ຈັກ. ສົງໄສຝົນຊິຕົກອີກທຸກຄົນເອີຍ ຟ້າກະເຫຼື້ອມພໍຟ້ານະ ຟ້າເຫຼື້ອມແຮງ ຟ້າຮ້ອງແຮງອີກພ້ອມນະ. ບໍ່ໄດ້ການແລ້ວທຸກຄົນເອີຍ ຢູ່ບໍ່ໄດ້ແລ້ວນະ. ເຮົາຊິລົງອີກກ່ອນ ເທື່ອທີສອງແລ້ວນີ້ທຸກຄົນ. ໂອ້ຍ ນີ້ຝົນຊິຕົກແລ້ວທຸກຄົນ ເທື່ອນີ້ນີ້ໜ້າຊິຕົກແຮງເລີຍເທື່ອນີ້ທຸກຄົນ. ນີ້ນະ ຟ້າຮ້ອງແຮງ ຟ້າເຫຼື້ອມແຮງເລີຍທຸກຄົນ. ມາແລ້ວທຸກຄົນ ມາແລ້ວ ຝົນມາແລ້ວນະ. ໃຄແນ່ແຕ່ລົງທັນນະ ໜ້າຈະຊຸດໃຫຍ່ມາເທື່ອນີ້ທຸກຄົນ ຊຸດໃຫຍ່ເລີຍນະ. ນີ້ ຝົນເຮັດອີກແລ້ວລອບສອງທຸກຄົນເອີຍ. ໂອ້ ຊຸດນີ້ໜ້າຊິເປັນຊຸດໃຫຍ່ເລີຍນະທຸກຄົນ. ບໍ່ຈັກຟ້າຮ້ອງຟ້າເຫຼື້ອມເລີຍນະ. ໃຄແນ່ແຕ່ມາທັນທຸກຄົນ ໃຄແນ່ແຕ່ເຂົ້າລົງຖ້ຳທັນນະ. ມຸມຖ້ຳຕົວເກົ່າແລ້ວທຸກຄົນ. ມຸມຖ້ຳຕົວເກົ່າອີກແລ້ວທຸກຄົນເອີຍ. ເທື່ອນີ້ແຮງຕົກແຮງກວ່າເກົ່າທຸກຄົນເອີຍ. ເບິ່ງຄືຊິບໍ່ເຊົາງ່າຍນະ ຢ້ານມັນລິນເລີຍນະ. ແຈບຢູ່ນີ້ແຫຼະທຸກຄົນເອີຍ ຢ້ານໄດ້ນອນຢູ່ນີ້ແຫຼະນະ. ຝົນຕົກບໍ່ຢຸດເລີຍນະນີ້. ໂອ້ ໜ້າຍເດ້ທຸກຄົນເອີຍ. ທີ່ຈິງໝູມັນມາໄດ໋ທຸກຄົນ ຕິແຕ່ວ່າບ່າວຮຽງລຸກຍິງນຳບໍ່ທັນຊື່ ບ່າວຮຽງນອນແນວນີ້ທຸກຄົນ ບ່າວຮຽງນອນນະ. ແລ້ວບ່າວຮຽງເອົາຜ້າອູນີ້ປົກແນວນີ້ທຸກຄົນ ນີ້ ບ່າວຮຽງເອົາຜ້າອູປົກແນວນີ້ ນີ້ນະ ນອນແນວນີ້ ນອນກະກະວ່ານອນຖ້າມັນຫັ້ນແຫຼະທຸກຄົນ. ບາດນີ້ພໍດີມັນມາ ມາຕົວດຽວ ຊອກໆໆໆ ມາແລ້ວກະ ອັນນ່າ ມາກິນໝາກເດືອຍໄກ່ ຈຸບຈັບ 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 ຄາວດຽວທຸກຄົນເອີຍ ບໍ່ພໍຮອດ 1 ນາທີຊ້ຳນະ. ບ່າວຮຽງກໍຄ່ອຍລຸກຂຶ້ນມາ ຢ້ານມັນດັງນະ ຄ່ອຍລຸກຂຶ້ນມາ ຢ້ານອູມັນດັງທຸກຄົນ ກໍບໍ່ທັນຊ້ຳ. ຊິກິນເຫິງໆ ກໍບໍ່ທຸກຄົນເອີຍ ໜ້າເອົາຊື່ໆ ທຸກຄົນ. ບ່າວຮຽງແນມເບິ່ງໂຕມັນ ເຫັນໂຕມັນຫັ້ນ ໂຕບໍ່ໃຫຍ່ ກໍຊິປະມານ 30 ໂລທຸກຄົນ ບ່າວຮຽງແນມເບິ່ງໂຕມັນນະ. ແຕ່ວ່າເຮົາຍິງນຳບໍ່ທັນຊື່ໆ ທຸກຄົນ ມັນມາໄວແລ້ວກໍໄປໄວ. ຄັນຊິເວົ້າລວມແລ້ວນີ້ກະ ໝູປ່ານີ້ສະຫຼາດທຸກຄົນ ສະຫຼາດອີ່ຫຼີນະ. ທຸກໆເທື່ອ ຫຼືວ່າຈາກປະສົບການທີ່ບ່າວຮຽງເຄີຍນັ່ງຫ້າງມານີ້ນະ ແລ້ວກະບ່າວຮຽງເຄີຍພໍ້ມາແຕ່ລະເທື່ອນີ້ ສ່ວນຫຼາຍນີ້ມັນຊິໃຫ້ໂຕນ້ອຍນີ້ເຂົ້າກ່ອນທຸກຄົນ. ບໍ່ວ່າກຸ່ມໃດກໍຕາມນະ ໝູປ່າຫຼາຍໆກຸ່ມ ຫຼາຍໆໝູ່ ສ່ວນຫຼາຍເວລາມັນເຂົ້າໝາກໄມ້ບໍ ຫຼືວ່າມັນໄປກ່ອນໄປຫຍັງນີ້ ໂຕນ້ອຍນີ້ຊິນຳໜ້າກ່ອນເລີຍນະ. ໂຕໃຫຍ່ນີ້ຊິຢູ່ນຳຫຼັງ ບໍ່ຢູ່ນຳຫຼັງກໍຢູ່ທາງກາງ ໂຕໃຫຍ່ນີ້ ໂຕໃຫຍ່ນີ້ ເພາະວ່າມັນອັນນັ້ນເດ້ ມັນອັນນັ້ນແຫຼະ ມັນເກັ່ງແຫຼະທຸກຄົນ ໂຕໃຫຍ່ນະ ມັນຮູ້ຈັກເບິດແຫຼະນະ ໂຕໃຫຍ່ນີ້ມັນສະຫຼາດ ໂຕໃຫຍ່ນີ້ແຮງສະຫຼາດ. ໂຕນ້ອຍນີ້ຍັງບໍ່ທັນສະຫຼາດປານໃດ ໂຕນ້ອຍນີ້ທຸກຄົນ ມັນອາຍຸມັນຍັງນ້ອຍ ມັນຍັງບໍ່ທັນໄດ້ອັນນັ້ນປານໃດ. ໂຕໃຫຍ່ນີ້ສະຫຼາດຫຼັກໆເລີຍ ໂຕໃຫຍ່ນີ້ ເວລາມັນເຂົ້າໝາກໄມ້ນີ້ ບ່າວຮຽງເຄີຍນັ່ງມານະ ມັນຊິໃຫ້ໂຕນ້ອຍນີ້ເຂົ້າກ່ອນ. ຖ້າວ່າມີສະພາບການ ຫຼືວ່າມີຄົນຢູ່ໃນຕົ້ນໝາກໄມ້ນະ ໂຕນ້ອຍກໍຊິຕື່ນ ໂຕນ້ອຍຊິຕື່ນແລະຊິແຕກອອກໄປເລີຍນະ ໂຕໃຫຍ່ກໍແຕກໜີເບິດ ໂຕໃຫຍ່ ແລ້ວກໍຊຸມໝູ່ອື່ນໆກໍແຕກໜີເບິດ. ອັນນີ້ປັດຊະຍາຂອງໝູປ່ານະທຸກຄົນ. ບ່າວຮຽງນີ້ເຄີຍພໍ້ເຫດການນີ້ມານີ້ຫຼາຍເທື່ອແລ້ວໄດ໋. ໝູປ່ານີ້ຈັ່ງສະຫຼາດ ແລະກະວິທີການເຂົ້າໝາກໄມ້ມັນນີ້ ຂອງມັນນີ້ ມີສອງກໍລະນີທຸກຄົນ. ບ່າວຮຽງອັນນ່າສັງເກດ ແລ້ວກະບ່າວຮຽງມາລອງຕີລາຄາເບິ່ງ ມາຕີອັນນີ້ເບິ່ງ ແລ້ວກະເລີຍໄດ້ຮູ້ວ່າ ມີສອງກໍລະນີທີ່ມັນເຂົ້າຕົ້ນໝາກໄມ້. ກໍລະນີທີໜຶ່ງນີ້ກໍຄື ມັນເຂົ້າມານີ້ ບໍ່ວ່າໝູໝູ່ ແລະ ໝູໂຕດຽວກໍຕາມທຸກຄົນ ຫຼືວ່າໝູໂທນຫຍັງກໍຕາມນະ ເວລາມັນເຂົ້າໝາກໄມ້ນີ້ ກໍລະນີທີໜຶ່ງນີ້ ມັນຊິເຂົ້າມາເລີຍທຸກຄົນ ມັນຊິແລ່ນເຂົ້າມາເລີຍ ແບບບໍ່ຟັງໜ້າບໍ່ຟັງຫຼັງເລີຍອີ່ຫຍັງນະ. ບໍ່ວ່າໝູໝູ່ ຫຼືວ່າໝູໂທນກໍຕາມ ມັນຊິເຂົ້າມາແລ້ວມັນກິນຢ່າງດຽວ ຈຸບ ກິນແລ້ວ ແລ້ວກໍອອກປຶບ. ອັນນີ້ນິໄສຂອງໝູບາງໂຕ ຫຼືວ່າບາງກຸ່ມທຸກຄົນ. ບາງກຸ່ມຖ້າວ່າມັນກິນຈົນເຫິງ ແລະ ແນ່ໃຈວ່າບໍ່ມີຄົນກໍກິນຢູ່ຫັ້ນແຫຼະ ຖ້າບາງໂຕນີ້ມັນມາ ມັນກິນຄາວດຽວກໍບໍ່ເກີນ 1 ນາທີແຫຼະທຸກຄົນ. ແລະກໍລະນີທີສອງບາດນີ້ ກໍລະນີທີສອງນີ້ກໍຄື ມັນມາຢຸດ ມາຢຸດ ມາຢຸດ ມາຢຸດນະ. ກ່ອນມັນຊິເຂົ້າຕົ້ນໝາກໄມ້ນີ້ ບາງໂຕນີ້ ມັນຢຸດເປັນເກືອບ 30 ນາທີພຸ້ນ ມັນຢຸດຟັງລະຫັດຂອງຄົນຢູ່ໃນຕົ້ນໝາກໄມ້ທຸກຄົນເອີຍ ຈົນກວ່າມັນຊິແນ່ໃຈວ່າບໍ່ມີຄົນຢູ່ໃນຕົ້ນໝາກໄມ້ນະ ມັນຈັ່ງເຂົ້າທຸກຄົນ. ອັນນີ້ໝູປ່ານີ້ສະຫຼາດສຸດ. ບ່າວຮຽງ ບ່າວຮຽງເຄີຍໄປນັ່ງຫ້າງມາ ແລ້ວກໍຈາກປະສົບການທີ່ຫຼາຍໆເທື່ອ ບ່າວຮຽງໄດ້ພໍ້ນະ ກະມີແຕ່ສ່ຳນີ້ແຫຼະທຸກຄົນ. ກະເພີ່ມເຕີມອີກໜ້ອຍໜຶ່ງ ຖ້າວ່າໝູ່ໆ ທຸກຄົນ ຖ້າວ່າໝູ່ໆນີ້ ບາງກຸ່ມນີ້ມັນມາແລະມັນບໍ່ເຂົ້າງ່າຍເດ້ ຕົ້ນໝາກໄມ້ນະ ມັນຊິດູດກິນແຖວບໍລິເວນອ້ອມແອ້ມແຖວຂ້າງຕົ້ນໝາກໄມ້ນັ້ນ ດູດກິນເງີ່ງຂີ້ຫີນ ດຸດຫັ້ນດຸດນີ້ ກະໃຊ້ເວລາເປັນຊົ່ວໂມງອີກ ເພື່ອມັນຊິເຂົ້າຕົ້ນໝາກໄມ້ອີກໄດ໋ທຸກຄົນ. ອັນນີ້ແຫຼະ ທີ່ບ່າວຮຽງໄດ້ສຳລວມມາທຸກຄົນ ໄດ້ສຳລວມມາ ໝູປ່ານີ້ ບ່າວຮຽງຍອມຮັບ ມັນສະຫຼາດສຸດຍອດອີ່ຫຼີ. ໂຕທີ່ບ່າວຮຽງຍິງຫວ່າງຄລິບກ່ອນນະ ກະໂຕນ້ອຍເຂົ້າກ່ອນ ໂຕນ້ອຍເຂົ້າກ່ອນ ແລ້ວບ່າວຮຽງຍິງ ກະບໍ່ຖືກຊ້ຳທຸກຄົນເອີຍນະ. ເອົ້າ ມີແຕ່ວ່າບໍ່ມີຫຍັງຫຼາຍຄລິບນີ້ທຸກຄົນເອີຍ ເຮົາຊິປິດໄວ້ສ່ຳນີ້ຊະ. ຄລິບນີ້ນີ້ເຮົາບໍ່ໝານແຫຼະທຸກຄົນເອີຍ ເຮົາບໍ່ໝານແຫຼະນະ. ມີແຕ່ວ່າ ພໍ້ກັນຄລິບໜ້າຊະທຸກຄົນ ພໍ້ກັນຄລິບໜ້າ. ບ່າວຮຽງຊິຂໍໂຕນອນພັກຜ່ອນກ່ອນທຸກຄົນ ສຳລັບມື້ນີ້ນະ. ຄລິບນີ້ອາດຈະຍັງບໍ່ໝານທຸກຄົນເອີຍ ແຕ່ຢ່າງໜ້ອຍເຮົາກະໄດ້ຮູ້ລົດຊາດຊີວິດຂອງການມາປ່ານະ. ຂອບໃຈທຸກການຕິດຕາມ ແລະ ຮັບຊົມທຸກຄົນເອີຍ. ຝາກກົດໄລກົດແຊນະ ເພື່ອເປັນກຳລັງໃຈໃຫ້ບ່າວຮຽງເຮັດຄລິບໃໝ່ໆອີກຕໍ່ໄປທຸກຄົນ. ບ່າວຮຽງຊິຂໍໂຕນອນພັກຜ່ອນກ່ອນ. ເອົາເປັນວ່າພໍ້ກັນມື້ອື່ນທຸກຄົນ.